ເຄື່ອງຫຼິ້ນທີ່ເປັນມູນເຊື້ອຍັງຄົງໄດ້ຮັບການຂະຫຍາຍຢູ່ເມືອງທ່ອງທ່ຽວແຂງຮົວ ສາທາລະນະລັດສັງຄົມນິຍົມຫວຽດນາມ. ເຄື່ອງຫຼິ້ນຂອງເດັກນ້ອຍທີ່ປັ້ນດ້ວຍແປ້ງທີ່ມີສີສັນສວຍງາມ ແລະ ມີຫຼາຍຮູບຫຼາຍແບບ ໄດ້ຖືກປະດິດຂຶ້ນມາໄດ້ຫຼາຍເຊັ່ນຄົນແລ້ວ. ເຖິງປັດຈຸບັນມັນບໍ່ພຽງແຕ່ເປັນເຄື່ອງຫຼິ້ນຂອງເດັກນ້ອຍເທົ່ານັ້ນ, ແຕ່ມັນຍັງໄດ້ປະກອບສ່ວນເຂົ້າໃນລັກສະນະຈຳເພາະວັດທະນະທຳຂອງສາທາລະນະລັດສັງຄົມນິຍົມຫວຽດນາມຕື່ມອີກ. ໃນນັ້ນມີຈຸດໜຶ່ງຂອງເມືອງທ່ອງທ່ຽວຍາຈາງ ແຂວງແຂງຮົວ ຍັງມີໄວໜຸ່ມຫຼາຍຄົນໄດ້ມີຄວາມຫຼົງໄຫຼກັບການເກັບ ແລະ ຮັກສາເຄື່ອງຫຼິ້ນຊະນິດນີ້ໄວ້ ຄືກັນກັບການເກັບຮັກສາໄວເດັກຂອງເຂົາເຈົ້າໄວ້. ໂດຍຜ່ານບັນດາເຄື່ອງຫຼິ້ນດັ່ງກ່າວ ກໍໄດ້ກາຍເປັນການນຳເອົາວັດທະນະທຳຫວຽດນາມກ້າວເຂົ້າກັບນັກທ່ອງທ່ຽວສາກົນຫຼາຍຂຶ້ນ. ນາງ ຫວຽນ ທີ ກິມ ແອງ ຜູ້ທີ່ມີຄວາມຫຼົງໄຫຼໃນການປັ້ນເຄື່ອງຫຼິ້ນດັ່ງກ່າວ ໄດ້ກ່າວວ່າ, ຖ້າວ່າບໍ່ມີຄວາມຫຼົງໄຫຼ ແມ່ນບໍ່ສາມາດເຮັດໄດ້, ຍ້ອນທຸກໆວັນຕ້ອງໄດ້ປັ້ນເຄື່ອງຫຼິ້ນຊະນິດນີ້ຢ່າງລະອຽດ ແລະ ມີຫຼາຍຮູບຫຼາຍແບບ, ຕ້ອງໄດ້ໃຊ້ຄວາມພະຍາຍາມ ແລະ ມີຄວາມລະອຽດໃນທຸກໆຊິ້ນສ່ວນ. ສ່ວນທ້າວ ຫວຽນ ເຟືອງມິງ ກໍໄດ້ກ່າວວ່າ, ຕອນຍັງເປັນເດັກນ້ອຍ ເຄີຍໄດ້ຫຼິ້ນເຄື່ອງຫຼິ້ນຊະນິດນີ້. ບັນດາເຄື່ອງຫຼິ້ນມີຮູບແບບທີ່ຄ້າຍຄືກັນກັບຢູ່ໃນປຶ້ມເລື່ອງທີ່ຄຸ້ນເຄີຍ, ເຊິ່ງທຸກໆຢ່າງນັ້ນໄດ້ສ້າງຄວາມສົນໃຈ ແລະ ປະທັບໃຈຕໍ່ກັບບັນດານັກທ່ອງທ່ຽວສາກົນຫຼາຍຂຶ້ນ. ນາງ ເລ ຮາງຢີ ຊ່າງປັ້ນເຄື່ອງຫຼິ້ນ ໄດ້ໃຫ້ຮູ້ວ່າ ຕົນເອງແມ່ນມີຄວາມພາກພູມໃຈທີ່ໄດ້ເຮັດໃຫ້ນັກທ່ອງທ່ຽວຕ່າງປະເທດໄດ້ຮູ້ຈັກເຖິງວັດທະນະທຳອັນເປັນມູນເຊື້ອຂອງຫວຽດນາມ ແລະ ຜູ້ທີ່ເຮັດຮ້ານປັ້ນເຄື່ອງຫຼິ້ນກໍລ້ວນແຕ່ມີຄວາມຫວັງວ່າຈະເປັນສະຖານທີ່ຕ້ອນຮັບທຸກໆຄົນ ແລະ ເຄື່ອງຫຼິ້ນຊະນິດນີ້ຄົງຈະເຮັດໃຫ້ແຂກສາກົນເຂົ້າໃຈເລິກເຊິ່ງກ່ຽວກັບວັດທະນະທຳຫວຽດນາມຫຼາຍຂຶ້ນຕື່ມອີກ.